ສະບາຍດີນັກຮຽນ ແລະກໍໝູ່ເພື່ອນທຸກຄົນເນາະ. ມື້ນີ້ອາຈານເຈ້ຍຈະມາສອນກ່ຽວກັບຄະນິດສາດສ້າງນັກຮຽນເກັ່ງ ມ.4 ເນາະ ເປັນຮອບຕໍ່ໄປເນາະ. ການທີ່ເຮົາເປັນນັກຮຽນເກັ່ງນັ້ນ ເຮົາຕ້ອງຮູ້ຈັກຫຼາຍສິ່ງຫຼາຍຢ່າງປະກອບເຂົ້າກັນເນາະ, ບໍ່ແມ່ນວ່າເຮົາຈະເກັ່ງແຕ່ບົດເລກ ເຮົາກໍຈະເປັນນັກຮຽນເກັ່ງໄດ້ເນາະ. ສະນັ້ນ ການທີ່ເຮົາເປັນນັກຮຽນເກັ່ງແລ້ວ ເຮົາຕ້ອງຮູ້ຈັກການນຳໃຊ້ບົດເລກ ຫຼືວ່າຂໍ້ໂຈດແຕ່ລະຂໍ້ຫັ້ນ ເຂົ້າໄປປະຍຸກ ແລະກໍໄປພັດທະນາໂຕເອງເນາະ, ເຮົາຈຶ່ງຈະກາຍເປັນນັກຮຽນເກັ່ງ ແລະກໍນັກຮຽນທີ່ສຸດຍອດໄດ້ເນາະ. ສະນັ້ນ ມື້ນີ້ອາຈານກໍຈະເອົາບົດຮຽນເລັກໆນ້ອຍໆມາຝາກໃຫ້ໝູ່ເພື່ອນທຸກຄົນເນາະ ທີ່ວ່າຕິດຕາມເພຈ ແລ້ວກໍຕິດຕາມຢູທູບຂອງອາຈານຢູ່ໃນອັນອອນລາຍນີ້ເນາະ. ຄືເຮົາຈະມາເລີ່ມຕົ້ນຢູ່ໃນຂໍ້ທີ 1 ກ່ອນເນາະ ເປັນຂໍ້ A ເນາະ ແລ້ວກໍຢູ່ໃນຈັດເປັນຂໍ້ທີ 15 ຂອງບົດຮຽນທີ່ອາຈານຮຽບຮຽງຂຶ້ນມາເນາະ. ຄືຂໍ້ A ນີ້ແມ່ນເພິ່ນວ່າ ຈົ່ງຂັດຈອນເນາະ ຂັດຈອນ ຄືຂັດຈອນສ່ຳນັ້ນນີ້ລະ 3 ສ່ວນໃສ່ 2x ບວກ 6 ລົບໃສ່ x ລົບ 6 ສ່ວນ 2x ກຳລັງ 2 ບວກ 6x ເນາະ ແມ່ນເຮົາຂັດຈອນຕົວນີ້ວ່າຈະອອກເທົ່າໃດເນາະ. ສະນັ້ນ ຫຼັກການໃນການຂັດຈອນແມ່ນຈະມີຂໍ້ຫຍຸ້ງຍາກ ຫຼືວ່າຈຸດບົກຜ່ອງທີ່ວ່າເຮົາບໍ່ສາມາດກົດຄືນວ່າຖືກຫຼືຜິດເນາະ. ອັນນັ້ນຄືຈຸດບົກຜ່ອງຂອງການຄຳນວນ ຫຼືວ່າຂັດຈອນເນາະ. ຖ້າວ່າເປັນສົມຜົນ ອະສົມຜົນ ຫຼືວ່າເປັນການແກ້ທີ່ມີສອງພາກເນາະ ເຮົາຈະຮູ້ໄດ້ວ່າເຮົາແກ້ຖືກຫຼືຜິດໃນວິທີການກົດຄືນເນາະ. ແຕ່ວ່າໃນການຂັດຈອນ ຫຼືວ່າຄຳນວນນີ້ແມ່ນເຮົາບໍ່ສາມາດທີ່ວ່າຈະກົດຄືນໄດ້ເນາະ. ສະນັ້ນ ໃນການທີ່ເຮົາຈະແກ້ຫັ້ນ ເຮົາຕ້ອງໄດ້ອີງໃສ່ບົດໂຈດ ແລ້ວກໍຕ້ອງໄດ້ວິເຄາະດີໆ ເຮົາຈຶ່ງຄ່ອຍແກ້ໄປ ຈຶ່ງບໍ່ຜິດໃນທີຫຼັງເນາະ. ໂອເຄ ໃນບົດເລກນີ້ແມ່ນເຮົາຈະໄປປະຕິບັດການແກ້ເລີຍເນາະ. ວິທີການແກ້ຄື ເຮົາຈະໄປຈາກບົດເລກຕົວນີ້ເນາະ ຈາກບົດເລກຕົວນີ້ຄືເກົ່າເນາະ. ເມື່ອຈາກບົດເລກນີ້ເຮົາຈະໄດ້ເນາະ ເຮົາຈະສັງເກດເຫັນວ່າເນາະ ໃຫ້ພວກນ້ອງເບິ່ງເດີ ເຮົາສັງເກດເຫັນວ່າໃນສ່ວນຂອງຕົວນີ້ແມ່ນບໍ່ ສ່ວນຂອງໝວດທີ 2 ນີ້ແມ່ນເຮົາສາມາດແຍກ x ອອກແມ່ນບໍ່? ຄືຈາກ 2x ກຳລັງ 2 ນີ້ແຍກ x ອອກຍັງເຫຼືອ 2x ເນາະ, ຈາກ 6x ນີ້ເຮົາແຍກ x ອອກຍັງເຫຼືອ 6 ແມ່ນບໍ່? ເຮົາຈຶ່ງໄດ້ x ຄູນໃສ່ 2x ບວກ 6 ເນາະ. ເມື່ອມາຮອດຈຸດນີ້ເຮົາຕ້ອງໄດ້ຂຶ້ນພຸດຮ່ວມເນາະ. ການຂຶ້ນພຸດຮ່ວມນັ້ນ ຫຼາຍຄົນອາດຈະເຂົ້າໃຈໄປໃນຫຼາຍແງ່ເນາະ ແລະກໍບາງຄົນອາດຈະເຂົ້າໃຈເປັນແບບນີ້ແມ່ນບໍ່? ການຂຶ້ນພຸດຮ່ວມແມ່ນເຮົາຈະເອົາໂຕຢູ່ໃນພຸດຂອງແຕ່ລະສ່ວນນັ້ນມາຄູນກັນແມ່ນບໍ່? ຄືຢູ່ໃນສ່ວນນີ້ຈະແມ່ນ 2x ບວກ 6 ແມ່ນບໍ່? ເຮົາຈະເອົາ 2x ບວກ 6 ມາຄູນໃສ່ x ຄູນ 2x ບວກ 6 ແມ່ນບໍ່? ສະນັ້ນວິທີການເອົາແບບນີ້ ມັນກໍຖືກຄືກັນເນາະພວກນ້ອງ ມັນກໍຖືກຄືກັນ ແຕ່ບົດເລກເຮົາມັນຈະຍາວແມ່ນບໍ່? ມັນຈະຍາວ ແລ້ວກໍຕົວເລກມັນຈະຫຼາຍຂຶ້ນ. ສະນັ້ນວິທີທີ່ດີຄື ເຮົາຈະສັງເກດເນາະ ໃຫ້ພວກນ້ອງສັງເກດວ່າ ໃຫ້ພວກນ້ອງສັງເກດວ່າ ຢູ່ໃນອັນໝວດຕົວນີ້ ແລ້ວກໍໝວດຕົວນີ້ແມ່ນເຮົາຈະເຫັນວ່າມີ 2x ບວກ 6 ແມ່ນບໍ່? 2x ບວກ 6 ໝາຍຄວາມວ່າຕົວນີ້ເຮົາຈະບໍ່ເອົາແບບນີ້ເນາະ ມີ 2x ບວກ 6 ສະນັ້ນເຮົາຈະເລືອກເອົາຕົວໃດຕົວໜຶ່ງກໍໄດ້ແລ້ວແມ່ນບໍ່? ເຮົາຈະເລືອກເອົາ 2x ບວກ 6 ຕົວໜຶ່ງມາ ແລ້ວກໍປະເລີຍເນາະ ແລ້ວມາຄູນໃສ່ໂຕທີ່ຍັງເຫຼືອແມ່ນບໍ່? ເຮົາຈະໄດ້ແບບນີ້ເນາະ ມີພຸດຮ່ວມແມ່ນ x ຄູນໃສ່ 2x ບວກ 6 ເນາະ ເພື່ອເຮົາຈະເອົາແບບນີ້ເລີຍ ຕົວໜຶ່ງແມ່ນເຮົາປະໄປເລີຍເນາະ ເຮົາຈະບໍ່ເອົາຕາມຢູ່ເທິງນີ້ ຄືຢູ່ເທິງນີ້ຈະເປັນ ເຮົາແກ້ຕົວເລກມັນຈະຫຼາຍຂຶ້ນເນາະ ສະນັ້ນເຮົາຈະຕັດຕົວນີ້ອອກ ເຮົາຈະມາເອົາແບບນີ້ເນາະ. ເມື່ອເຮົາໄດ້ພຸດຮ່ວມແລ້ວພວກນ້ອງ ເມື່ອເຮົາໄດ້ພຸດຮ່ວມແລ້ວແມ່ນໃຫ້ເຮົາເອົາພຸດຮ່ວມຕົວນີ້ເນາະ ເອົາພຸດຮ່ວມຕົວນີ້ມາຫານໃສ່ເນາະ. ຍົກຕົວຢ່າງວ່າເຮົາຢາກແກ້ຕົວນີ້ແມ່ນເຮົາຈະເອົາ x ຄູນ 2x ບວກ 6 ນີ້ມາຫານໃສ່ 2x ບວກ 6 ແມ່ນບໍ່? ເອົາ 2x ບວກ 6 ມາ ກັບ 2x ບວກ 6 ນີ້ໝົດໄປ ຍັງເຫຼືອ x ແມ່ນບໍ່? ຈຶ່ງເອົາ x ຕົວນີ້ມາຄູນໃສ່ 3 ເນາະ ຈຶ່ງເອົາ x ຕົວນີ້ມາຄູນໃສ່ 3 ເຮົາຈຶ່ງໄດ້ 3x ເນາະ. ໂອເຄ ເຮົາຈຶ່ງໄດ້ແບບນີ້ 3x ແລ້ວກໍສ່ວນນີ້ ສ່ວນນີ້ແມ່ນເຮົາຈະເອົາພຸດຮ່ວມມາຫານໃສ່ຕົວພຸດຂອງມັນເນາະ ຄື x ຄູນໃສ່ 2x ບວກ 6 ເນາະ ມາຫານໃສ່ x ຄູນ 2x ບວກ 6 ນີ້ມັນຈະເທົ່າ 1 ເນາະ. ເຮົາຈຶ່ງໄດ້ 1 ມາຄູນໃສ່ສ່ວນເທິງແມ່ນບໍ່? ສ່ວນເທິງ ແຕ່ວ່າເຄື່ອງໝາຍລົບນີ້ມັນຈະຄູນຂຶ້ນເທິງເນາະ ເຮົາຈະຄູນຂຶ້ນເທິງ ເຮົາຈຶ່ງໄດ້ 1 ຄູນໃສ່ ແຕ່ 1 ເຮົາບໍ່ຂຽນໃສ່ນີ້ເນາະ x ລົບ 6 ເນາະ. ຈາກນັ້ນເຮົາປະຕິບັດຄຳນວນຕໍ່ໄປເນາະ. ແລະອີກດ້ານໜຶ່ງພວກນ້ອງເນາະ ອີກດ້ານໜຶ່ງແມ່ນໃຫ້ສັງເກດຢູ່ໃນພຸດເນາະ. ຖ້າເຮົາຂຶ້ນພຸດຮ່ວມແລ້ວ ແມ່ນເຮົາຈະເອົາພຸດຮ່ວມນີ້ມາຂຽນໃສ່ຢູ່ລຸ່ມນີ້. ບໍ່ແມ່ນເຮົາຈະເອົາຂຶ້ນໃນນີ້ມາຄູນເນາະ ມາຂຽນເນາະ, ເຮົາຈະເອົາພູດຮ່ວມນີ້ມາຂຽນໃສ່ໂຕດ້ານລຸ່ມ ຫຼືວ່າໂຕຢູ່ໃນພູດນີ້ເນາະ. ເມື່ອມາຮອດຈຸດນີ້ ເຮົາຈຶ່ງຄຳນວນຕໍ່ໄປ. ຄຳນວນຕໍ່ໄປຄືເຮົາເອົາໝາຍລົບນີ້ຄູນເຂົ້າແມ່ນບໍ່? ຄູນເຂົ້າໃສ່ໂຕວົງເລັບນີ້ ຈະໄດ້ 3x, ລົບຄູນ x ຈະເປັນລົບ x, ລົບຄູນໃສ່ລົບ 6 ຈະເປັນບວກ 6 ແມ່ນບໍ່? ມາຮອດນີ້ເຮົາຄຳນວນຕໍ່ ເຮົາຈະໄດ້ 3x ລົບ x ຍັງເຫຼືອ 2x, 6 ນີ້ໂຕເກົ່າຄືເກົ່າເນາະ ມາບວກ 6 ຄືເກົ່າເນາະ. ສະນັ້ນມາຮອດຈຸດນີ້ໃຫ້ພວກນ້ອງສັງເກດເນາະ ສັງເກດເຫັນ ເມື່ອເຮົາສັງເກດເຫັນວ່າ ຢູ່ເທິງນັ້ນກໍມີ 2x ບວກ 6 ແລ້ວກໍຢູ່ລຸ່ມນີ້ກໍມີ 2x ບວກ 6 ແມ່ນບໍ່? ເຮົາຈຶ່ງເອົາມາຂັດກັນ ຫຼືເພິ່ນເອີ້ນວ່າຫອນກັນເນາະ. ເມື່ອຫອນກັນຂັດໄປ ໂຕທາງລຸ່ມແມ່ນຍັງເຫຼືອ x, ໂຕເທິງນີ້ຍັງເຫຼືອ 1 ແມ່ນບໍ່? ເຮົາຈຶ່ງໄດ້ຄຳຕອບຄື 1 ສ່ວນ x ເນາະ. ແຕ່ເມື່ອເຮົາຈະຫານໄດ້ນັ້ນ ເຮົາຈະຫອນໄດ້ເນາະ ເຮົາຕ້ອງມີເງື່ອນໄຂຂຶ້ນມາເນາະ. ໂຕມີຂຶ້ນເງື່ອນໄຂຄື x ຕ້ອງຕັ້ງ 0 ເນາະ, ໂຕຢູ່ລຸ່ມນີ້ຕ້ອງຕັ້ງ 0 ແລ້ວກໍໂຕນີ້ 2x ບວກ 6 ນີ້ຕັ້ງ 0 ຫຼື x ຕັ້ງລົບ 3 ເນາະ. ມາຮອດຈຸດນີ້ເຮົາຈະໄດ້ຜົນຄຳນວນ ຜົນຂອງການຂັດຈອນເນາະ ມາເປັນ 1 ສ່ວນ x ເນາະ x ແມ່ນລະ 1 ສ່ວນ x ແລະ ເຮົາຈະຕອບໄດ້ວ່າເນາະ ໂຈດຂໍ້ນີ້ເນາະ ໂຈດຂໍ້ນີ້ເທົ່າ 1 ສ່ວນ x ເນາະ. ນີ້ຄືຂໍ້ A ເນາະ. ໂອເຄ ເຮົາຈະໄປຂໍ້ຕໍ່ໄປເລີຍເນາະພວກນ້ອງ ຄືອາຈານຈະເອົາເປັນຂໍ້ 1 ມາຕື່ມເນາະ ເປັນຂໍ້ B ເນາະ. ເປັນຂໍ້ B ນີ້ ວິທີການແກ້ແມ່ນຄ້າຍໆຄືກັນພວກນ້ອງ ແຕ່ມັນຈະປ່ຽນພຽງຕົວເລກ ຫຼື ຕົວອັກສອນບາງຕົວເທົ່ານັ້ນ ແມ່ນບໍ່? ສະນັ້ນໃນບົດໂຈດຂໍ້ນີ້ແມ່ນເຮົາຈະໄປເບິ່ງວ່າການແກ້ເຮົາຈະແກ້ແບບໃດເນາະ. ເຮົາຈະຈາກບົດໂຈດຂໍ້ນີ້ລະ ຄືເຮົາຈາກ x ສ່ວນໃສ່ x ລົບ 2y ບວກ x ສ່ວນໃສ່ x ບວກ 2y ບວກ 4xy ສ່ວນ 4y ກຳລັງ 2 ລົບ x ກຳລັງ 2 ເນາະ. ເມື່ອເຮົາມາຮອດຈຸດນີ້ ໃຫ້ພວກນ້ອງສັງເກດເຫັນວ່າ ໃຫ້ພວກນ້ອງສັງເກດເບິ່ງວ່າ ຢູ່ໃນສ່ວນຂອງພົດນີ້ເນາະ ຢູ່ໃນສ່ວນຂອງພົດນີ້ ແມ່ນເຮົາຈະເຫັນໄດ້ວ່າ 4y ກຳລັງ 2 ລົບ x ກຳລັງ 2 ໝາຍຄວາມວ່າ y ກຳລັງ 2 ກັບ x ກຳລັງ 2 ນີ້ ເຮົາສາມາດແຍກອອກເປັນສ່ວນຄູນແມ່ນບໍ່? ສະນັ້ນເຮົາຕ້ອງໄດ້ປະຕິບັດການແຍກຕົວນີ້ອອກໄປເນາະ. ຄືເຮົາໄດ້ຕໍ່ໄປ ຄືເຮົາຈະເບິ່ງໃນສ່ວນນີ້ ສ່ວນນີ້ແມ່ນເຮົາຈະເອົາເນາະ ເຮົາຈະເອົາໝາຍລົບນີ້ຂຶ້ນມາໃສ່ທາງໜ້າເນາະ ຂຶ້ນມາໃສ່ທາງໜ້ານີ້ ເພື່ອໃຫ້ມັນຢູ່ໃນຮູບຮ່າງ x ກຳລັງ 2 ລົບເປັນຈຳນວນໃດໜຶ່ງໄປເນາະ ຫຼືວ່າລົບ 2y ເນາະ. ສະນັ້ນເຮົາຈຶ່ງແຍກລົບນີ້ອອກເນາະ ແຍກລົບນີ້ອອກແມ່ນເອົາລົບນີ້ໃສ່ນີ້ ຄືຈະເປັນ x ນີ້ຈະເປັນບວກເນາະ ແລະກໍຕົວ y ນີ້ຈະເປັນລົບເນາະ ແລະ 4 ນີ້ເຮົາຈະໄດ້ 2 ກຳລັງ 2 ເທົ່າ 4 ເນາະ ຕົວນີ້ແມ່ນເຮົາຈະໄດ້ 2y ເນາະ y ກຳລັງ 2 ຜົນຄືເຮົາຈະໄດ້ x ກຳລັງ 2 ລົບ 2y ທັງໝົດກຳລັງ 2 ເນາະ. ມາຮອດຈຸດນີ້ເນາະ ມາຮອດຈຸດນີ້ເຮົາຈຶ່ງແຍກຕົວນີ້ອອກເປັນສ່ວນຄູນເນາະ x ກຳລັງ 2 ລົບ 2y ກຳລັງ 2 ນີ້ ເຮົາຈຶ່ງແຍກອອກສ່ວນຄູນ ຈະໄດ້ x ລົບ 2y ແລ້ວກໍ x ບວກ 2y ເນາະ ຕາມການແຍກສ່ວນຄູນ. ເມື່ອເຮົາແຍກໄດ້ແນວນີ້ ໃຫ້ພວກນ້ອງສັງເກດເນາະ ມາຮອດຈຸດນີ້ເຮົາຕ້ອງໄດ້ຂຶ້ນພູດຮ່ວມເນາະ ຄືກັບຂໍ້ A ທີ່ອາຈານບອກທີ່ຜ່ານມາຫັ້ນເນາະ ຄືມາຮອດຈຸດນີ້ເຮົາຕ້ອງໄດ້ແຍກ ເຮົາຕ້ອງໄດ້ຂຶ້ນພູດຮ່ວມເນາະ. ແຕ່ວ່າໃຫ້ພວກນ້ອງສັງເກດເຫັນວ່າ ຢູ່ໃນພົດນີ້ ຢູ່ໃນພົດນີ້ ພູດຂອງມັນຄື x ລົບ 2y ເນາະ ຄືຢູ່ໃນນີ້ເຮົາກໍມີ x ລົບ 2y ແມ່ນບໍ່? ແລະກໍຢູ່ໃນພົດນີ້ຄືເຮົາມີ x ບວກ 2y ແຕ່ຢູ່ໃນພົດນີ້ເຮົາກໍມີ x ບວກ 2y ສະນັ້ນພູດຮ່ວມເຮົາຈຶ່ງເອົາເນາະ ເຮົາຈຶ່ງເອົາ x ລົບ 2y ຄູນ x ບວກ 2y ເນາະ ເຮົາຈຶ່ງເອົາຕົວນີ້ມາເປັນພູດຮ່ວມເນາະ. ຖ້າໂດຍທົ່ວໄປແລ້ວເນາະ ໂດຍທົ່ວໄປແລ້ວ ຖ້າເຮົາແກ້ຄືເອົາຄົບ ເຮົາຈະເອົາຕົວນີ້ມາຄູນຕົວນີ້ ຄູນໃສ່ສ່ວນນີ້ ມັນຈະຫຼາຍເນາະ. ແຕ່ວ່າອາຈານຈະຫຍໍ້ເອົາມາເອົາເປັນແບບນີ້ ເພື່ອໃຫ້ບົດໂຈດຂອງເຮົາສັ້ນລົງເນາະ. ເມື່ອເຮົາມີພູດຮ່ວມແລ້ວເນາະ ເຮົາຈຶ່ງຂຶ້ນພູດຮ່ວມເນາະ. ຂຶ້ນພູດຮ່ວມຄືເຮົາເອົາພູດຮ່ວມນີ້ມາຫານໃສ່ພູດຂອງແຕ່ລະພົດທີ່ເຮົາຢາກຂຶ້ນນັ້ນແມ່ນບໍ່? ຄືເຮົາຈະໄດ້ ຢູ່ໃນສ່ວນພູດ ສ່ວນຂອງພົດຕົວນີ້ ແມ່ນເຮົາຈະໄດ້ ເຮົາຈະເອົາ x ລົບ 2y ຄູນ x ບວກ 2y ນີ້ມາຫານໃສ່ x ລົບ 2y ເນາະ ຍັງເຫຼືອຄື x ບວກ 2y ຈຶ່ງເອົາ x ບວກ 2y ນີ້ມາຄູນໃສ່ຕົວເທິງເນາະ ຫຼືວ່າຈະໄດ້ x ຄູນໃສ່ x ບວກ 2y ແມ່ນບໍ່? ຕົວນີ້ຄືກັນເນາະ. ສ່ວນພົດຕົວນີ້ແມ່ນເຮົາຈະເອົາພູດຮ່ວມນີ້ມາຫານໃສ່ພູດຂອງພົດຕົວນີ້ ເຮົາຈະໄດ້ x ບວກ 2y ນີ້ຂັດກັບຕົວນີ້ແມ່ນບໍ່? ຈຶ່ງຍັງເຫຼືອ x ລົບ 2y ເຮົາຈຶ່ງໄດ້ຕົວເທິງແມ່ນ x ຄູນໃສ່ x ລົບ 2y ແມ່ນບໍ່? ແລ້ວກໍສ່ວນຕົວນີ້ ສ່ວນຕົວນີ້ແມ່ນ ຮົາຈະເອົາພູດຮ່ວມນີ້ x ລົບ 2y ຄູນ x ບວກ 2y ນີ້ມາຫານໃສ່ x ລົບ 2y ຄູນ x ບວກ 2y ຄືຫານກັນໝົດເລີຍເນາະ ໝົດເລີຍຄືເທົ່າໜຶ່ງ. ສະນັ້ນຈຶ່ງເອົາໜຶ່ງມາຄູນໃສ່ສ່ວນເທິງນີ້ ແຕ່ຈື່ວ່າເຄື່ອງໝາຍລົບນີ້ຕ້ອງໄດ້ຄູນເຂົ້າເນາະ ຄູນເຂົ້າຄືຈຶ່ງໄດ້ລົບ 4xy ເນາະ ແລະ ຂຽນພູດຮ່ວມເນາະ ຂຽນພູດຮ່ວມໃສ່ນີ້ຄືໂຕນີ້ລະ ພູດຮ່ວມເນາະ. ຈາກນັ້ນແມ່ນເຮົາຈຶ່ງໄປຄຳນວນໂຕເທິງນີ້ອອກໄປ ຄື x ຄູນເຂົ້ານີ້ຈະເປັນ x ກຳລັງສອງ x ຄູນ 2y ຈະເປັນ 2xy x ຄູນ x ຈະເປັນ x ກຳລັງສອງ x ຄູນລົບ 2y ຈະເປັນລົບ 2xy ແມ່ນບໍ່? ໂຕນີ້ແມ່ນລົບ 4xy ຄືເກົ່າເນາະ. ໂອເຄ ໂຕນີ້ແມ່ນ ຕໍ່ໄປນີ້ແມ່ນເຮົາເຫັນໄດ້ວ່າ 2xy ກັບລົບ 2xy ນີ້ຂັດໄປແມ່ນບໍ່? ຂັດກັນໄປ x ກຳລັງສອງບວກ x ກຳລັງສອງ ຈຶ່ງໄດ້ 2x ກຳລັງສອງ ລົບ 4xy ນີ້ບໍ່ມີຕົວບວກ ຄືສັກລົງຄືເກົ່າເນາະ ຈຶ່ງໄດ້ 2x ກຳລັງສອງລົບ 4xy ສ່ວນໃສ່ພູດຮ່ວມເນາະ x ລົບ 2y ຄູນ x ບວກ 2y ເນາະ. ມາຮອດນີ້ເຮົາເຫັນຢູ່ໃນສ່ວນເທິງ ເຮົາເຫັນວ່າ 2 ກັບ x ໂຕນີ້ສາມາດແຍກອອກເປັນສ່ວນຄູນແມ່ນບໍ່? ຖ້າເຮົາເອົາສອງນີ້ອອກ ໂຕນີ້ຍັງເຫຼືອສອງແມ່ນບໍ່? ແລ້ວກໍ x ອອກ ໂຕນີ້ຍັງເຫຼືອ x ໂຕນີ້ຍັງເຫຼືອ y ຄືເຮົາແຍກສອງອອກແມ່ນບໍ່? 2x ອອກ ເຮົາຈຶ່ງໄດ້ x ໂຕນີ້ຍັງເຫຼືອ x ໂຕນີ້ຍັງເຫຼືອ 2y ຈຶ່ງໄດ້ 2x ຄູນໃສ່ x ລົບ 2y ເນາະ. ມາຮອດຈຸດນີ້ໃຫ້ພວກນ້ອງສັງເກດເຫັນວ່າ ສ່ວນໂຕນີ້ກັບສ່ວນໂຕນີ້ແມ່ນບໍ່? ຄືກັນເນາະ. ຖ້າຄືກັນນີ້ແມ່ນເຮົາສາມາດຮ່ອນກັນໄດ້ ຫຼືວ່າຂັດກັນອອກໄປເນາະ. ເມື່ອຂັດອອກ ໂຕເທິງນີ້ຍັງເຫຼືອ 2x ໂຕລຸ່ມຍັງເຫຼືອ x ບວກ 2y ເນາະ ຄືຜົນເທົ່າຄື 2x ສ່ວນ x ບວກ 2y. ແຕ່ໃນການຈະຂັດອອກນັ້ນ ເຮົາຕ້ອງມີເງື່ອນໄຂຂຶ້ນມາເນາະ ຄື x ນີ້ຕ້ອງຕ່າງລົບ 2y ເນາະ ກໍຄື x ບວກ 2y ນີ້ຕ່າງສູນເນາະ ຖອນໄດ້ x ຕ່າງລົບ 2y ແລ້ວກໍ x ລົບ 2y ນີ້ຕ່າງສູນ ຖອນໄດ້ x ຕ່າງ 2y ເນາະ. ໂຕນີ້ຄືເງື່ອນໄຂເນາະ. ຖ້າມີເງື່ອນໄຂນີ້ເຮົາຈຶ່ງສາມາດຮ່ອນໄດ້ເນາະ. ຖ້າບໍ່ມີເງື່ອນໄຂມາ ເຮົາບໍ່ສາມາດຮ່ອນໄດ້. ຖ້າເມື່ອກໍລະນີບົດເລກໃດໜຶ່ງຫາກອອກມາຕົງເປ້ນີ້ ມັນຈະຂັດກັບເງື່ອນໄຂເນາະ. ສະນັ້ນເງື່ອນໄຂນີ້ຈະເປັນຂໍ້ຈຳເປັນໃນການຄຳນວນຄືເກົ່າເນາະ. ແລ້ວເຮົາຈຶ່ງໄດ້ຄຳຕອບແມ່ນ ຕອບຄືສຳນວນນີ້ລະເນາະ, ສຳນວນນີ້ເທົ່າ 2x ສ່ວນ x ບວກ 2y ເນາະ. ນີ້ຄືຄຳຕອບເນາະ. ໂອເຄ ມາຮອດນີ້ອາຈານກໍຈະສິ້ນສຸດການສອນຂອງອາຈານມາຈົບຢູ່ໃນຈຸດນີ້ເນາະ. ຖ້ານ້ອງໃດທີ່ວ່າຍັງບໍ່ໄດ້ຕິດຕາມອາຈານກໍໄປຕິດຕາມຢູທູບຂອງອາຈານເນາະ ເພື່ອຈະໄດ້ເກັບບົດຮຽນໃໝ່ໆທີ່ອາຈານຈະຮຽບຮຽງມາສອນພວກນ້ອງໃນມື້ຕໍ່ໆໄປເນາະ. ໂອເຄ ຂໍຂອບໃຈ.